ສະບາຍດີ, ຂ້າພະເຈົ້າຊື່ທ່ານໝໍ ກໍຈັງເນາະ. ມື້ນີ້ມີໂອກາດດີຈະມາເວົ້າເລື່ອງພະຍາດອັກເສບມົດລູກ. ພະຍາດອັກເສບມົດລູກແມ່ນພາວະການອັກເສບ ຫຼື ມີການຕິດເຊື້ອຢູ່ເຍື່ອເໝືອກດ້ານໃນຂອງມົດລູກ. ພາວະນີ້ອາດຈະເກີດຈາກຫຼາຍສາເຫດ ແລະ ຄວນໄດ້ຮັບການປິ່ນປົວຢ່າງຖືກຕ້ອງ ແລະ ຖືກວິທີ ເພື່ອຫຼີກລ່ຽງອາການແຊກຊ້ອນໃນໄລຍະຍາວ. ພະຍາດອັກເສບມົດລູກມີອາການຫຼັກໆກໍຄື ເຈັບທ້ອງນ້ອຍ, ຈະເຈັບໜ່ວງ, ເຈັບເກັງຢູ່ທ້ອງນ້ອຍ. ທີສອງແມ່ນລົງຂາວ. ໂດຍທົ່ວໄປຄົນເຮົາຈະມີລົງຂາວຢູ່ແລ້ວ, ແຕ່ຖ້າວ່າມີການອັກເສບຂຶ້ນມາ, ການລົງຂາວຈະເພີ່ມຂຶ້ນ ຫຼື ສີຂອງລົງຂາວອາດຈະປ່ຽນໄປ, ເຊັ່ນວ່າເປັນສີຂຽວ, ສີເຫຼືອງ ຫຼື ບາງເທື່ອມີເລືອດປົນອອກມາ ແລະ ກິ່ນຂອງລົງຂາວຈະມີກິ່ນເໝັນຄາວ. ທີສາມແມ່ນອາດຈະມີໄຂ້. ຖ້າມີການອັກເສບມົດລູກຮຸນແຮງ, ຄົນເຈັບຈະມີໄຂ້, ມີໄຂ້ໜາວສັ່ນ ແລະ ມີອາການເຈັບທ້ອງນ້ອຍເວລາມີເພດສຳພັນ. ສາເຫດຫຼັກໆຂອງພະຍາດນີ້ແມ່ນເກີດມາຈາກການຕິດເຊື້ອແບັກທີເຣຍ, ໂດຍສະເພາະແມ່ນເຊື້ອໂກໂນເຣຍ, ເຊື້ອຄລາມີເດຍ ທີ່ພາໃຫ້ເກີດພະຍາດໜອງໃນທຽມ, ໜອງໃນແທ້ ຫຼື ເຊື້ອແບັກທີເຣຍຕົວອື່ນໆ. ນອກຈາກນັ້ນຍັງສາມາດຕິດເຊື້ອລາພາໃຫ້ມີການອັກເສບໄດ້. ໃນຄົນຜູ້ໜຶ່ງ ຖ້າຫາກວ່າມີການອັກເສບມົດລູກແລ້ວ ບໍ່ໄດ້ຮັບການປິ່ນປົວຢ່າງຖືກຕ້ອງ ຫຼື ຖືກວິທີ ຈະມີອາການແຊກຊ້ອນ ເຊັ່ນວ່າ ມີລູກຍາກ ຫຼື ບໍ່ມີລູກເລີຍ. ສອງ ແມ່ນມີລູກນົກພົກ. ສາມ ແມ່ນເຈັບທ້ອງນ້ອຍຊຳເຮື້ອ. ສະນັ້ນ ຖ້າຫາກວ່າໃນທ່ານຜູ້ໃດມີອາການທີ່ເວົ້າມາເຖິງນັ້ນ ຄວນຈະໄປຫາແພດໝໍສະເພາະທາງ ເພື່ອບົ່ງວັດທີ່ໃຫ້ຊັດເຈນ ແລະ ປິ່ນປົວໃຫ້ຖືກຕ້ອງ, ໂດຍສະເພາະແມ່ນໃຫ້ຢາຕ້ານເຊື້ອໃຫ້ຖືກກັບເຊື້ອສາເຫດທີ່ພາໃຫ້ເກີດພະຍາດ. ນອກຈາກນັ້ນອາດຈະໃຫ້ເຊື້ອລາເພື່ອໄປປົວເຊື້ອລາທີ່ພາໃຫ້ມີການອັກເສບມົດລູກ. ນອກຈາກປົວຕົນເອງແລ້ວ, ຄວນຈະນຳພາຄູ່ນອນໄປຫາແພດໝໍໄປປຶກສາເພື່ອປິ່ນປົວຄູ່ກໍລະນີຄືກັນ. ຖ້າບໍ່ໄດ້ຮັບການປິ່ນປົວ ອາດຈະເກີດມີການຕິດເຊື້ອຊ້ຳ. ຕ້ອງທຳຄວາມສະອາດອະໄວຍະວະເພດຍິງ, ໂດຍສະເພາະແມ່ນເມື່ອມີລົງຂາວ, ຄວນຈະລ້າງດ້ວຍນ້ຳສະອາດຢູ່ຮອບນອກເລື້ອຍໆ ແລະ ເມື່ອມີປະຈຳເດືອນ ຄວນປ່ຽນ ຜ້າອະນາໄມຢູ່ເລື້ອຍໆ. ຖ້າຫາກວ່າທ່ານບໍ່ໄດ້ຮັບການປິ່ນປົວຢ່າງຖືກຕ້ອງ ແລະ ຖືກວິທີ, ອາດຈະພາໃຫ້ມີອາການແຊກຊ້ອນຊຳເຮື້ອ ຄືທີ່ເວົ້າມາຂ້າງເທິງນັ້ນ. ສະນັ້ນ, ຂໍເຊີນຊວນພໍ່ແມ່ປະຊາຊົນທຸກຄົນ, ໂດຍສະເພາະແມ່ນເພດຍິງເຮົາ, ຖ້າມີອາການເຫຼົ່ານີ້, ຄວນຈະໄປຫາແພດໝໍເພື່ອຮັບການປິ່ນປົວ.